ບ່າວວຽງນີ້ແລ້ວ. ແມ່ເພິ່ນບໍ່ໄດ້ມາ ນ້ອງດາວ. ແມ່ນ ຄັນວ່າແມ່ນະ ເພື່ອຊິເພິ່ນມາລະເລືອດແຫ້ງ ຄັນວ່າເລືອດອອກ ຈົນແຫ້ງເນາະ. ແຫ້ງເບິດແລ້ວ. ມື້ນີ້ຍັງບໍ່ໄດ້ມາວ່າຊັ້ນ ບໍ່ມີລົດມາ ຢູ່ນຳຫຼານ. ແມ່ນ ບໍ່ໄດ້ມາບັດນີ້ກະ ເນາະ ເຮັດຈັ່ງໃດຊະ. ຢູ່ໄກກັນເນາະ ເຮັດແນວໃດ ມັນກະຈຳເປັນ. ສຸດແຕ່ເພິ່ນແຫຼະ. ກໍບອກຢູ່ ລູກດາກໍຢ່າຄິດຫຼາຍລູກເອີຍ ແມ່ກໍບໍ່ແມ່ນວ່າເພິ່ນປະເພິ່ນຖິ້ມ ເພິ່ນກໍຢູ່ໄກວ່າ. ເຂົ້າໃຈໄປປານນັ້ນແຫຼະເນາະ. ຈັ່ງໃດ FC ຊິວ່າແມ່ກໍບໍ່ມາອີກເນາະ ກໍເຮັດຈັ່ງໃດ ພີ່ນ້ອງເພິ່ນບໍ່ມາເດ້ຊະ ເນາະ. ຄັນນ້ອຍຍັງວ່າບໍ່ມາ ມາ ຢ່າຫຳເນາະ. ດ່າມາອູ້ມເອົາ ແມ່ໃຫຍ່ນະເນາະ ວ່າກະ. ອໍ ບໍ່ຮູ້ ອັນນ້ອງສະລາເພິ່ນໂທຫາເມື່ອວານ. ແລ້ວບໍ່ມີລົດໄປ. ຮູ້ ມື້ນີ້ກໍຢືມລົດປ້າມາ. ຮູ້ ມື້ວານນີ້ຮູ້ຢູ່ມື້ວານ. ໂດຍ. ແຕ່ວ່າບໍ່ມີລົດ. ໂດຍ. ຮູ້ຕອນ 3 ໂມງແລງ. ເຫັນນ້ອງສະລາໂທຫາ. ມັນກະທັນຫັນເດ້ມື້ວານ. ແມ່ກໍຮູ້ ແມ່ບໍ່ມີລົດມາ. ເພິ່ນຊິຈ້າງເພິ່ນມາກໍເພິ່ນບໍ່ມີເງິນ. ທາງແມ່ຫັ້ນບໍ່? ໂດຍ. ລາວຢູ່ເຮືອນບໍ່ເດ? ໂດຍ ເພິ່ນຢູ່ເຮືອນ. ເພິ່ນຢູ່ນຳຫຼານເພິ່ນຜູ້ລູກຜູ້ໃບນັ້ນແຫຼະ. ອໍ ມີແຕ່ວ່າ ແລະຊັ້ນເນາະ ມີແຕ່ມີໂອກາດລາວກໍຊິມາ. ໄປແດ່ແລ້ວ ໄປແດ່ຊັ້ນເນາະ ແບບນີ້ ຊິກໍຊິບໍ່ໄດ້ເປັນຫ່ວງປານໃດ. ໂດຍ. ເປັນກະທັນຫັນມື້ວານນີ້ FC ກໍຕົກໃຈນຳແດ່ເນາະ. ໂດຍ ກາບສະບາຍດີ ກາບສະບາຍດີເດີ ສະຫວັດດີ FC ເບິດສູ່ຄູ່ສູ່ຄົນ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເດີ ພີ່ນ້ອງເດີ. ພົບພໍ້ກັບບ່າວຈິດຄືເກົ່າ ມື້ນີ້ວັນນີ້ເປັນມື້ຫໍ່ເຂົ້າຕົ້ມເຮືອນນ້ອງໝາຍເນາະ ຊິເຮັດບຸນແຈກໃຫ້ກັບທາງເຖົ້າແມ່ເພິ່ນ ເປັນທາງຜູ້ຫຼັກຜູ້ໃຫຍ່ເພິ່ນພາເຮັດພາທຳເນາະ. ມື້ນີ້ທາງບ່າວຈິດເອງກັບບ່າວວຽງໄດ້ພາກັນເນາະ ຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນ ແລ່ນເຕັ້ນໃນປະເພດພວກແກ່ເຄື່ອງແກ່ຂອງມານຳແດ່ ມື້ນີ້ກໍໄດ້ຂົນຂອງໄປໄວ້ເປັນທີ່ຮຽບຮ້ອຍແລ້ວລະ ພີ່ນ້ອງເອີຍ. ແລ້ວກໍມື້ນີ້ເນາະ ທາງບ່າວຈິດເອງກໍຊິເອົາຂອງເນາະ ເອົາໄປໃຫ້ກັບທາງນ້ອງດາວ ເປັນທາງແມ່ເນາະ ໃຈດີ ຢູ່ທາງຕ່າງປະເທດເນາະ ທາງແມ່ເພິ່ນກໍບໍ່ໄດ້ປະສົງອອກຊື່ອອກນາມ ເພິ່ນຝາກເງິນມາໃຫ້ບ່າວຈິດເອງເນາະ ຊື້ຫັ້ນຊື້ນີ້ເນາະ ຄືຂອງຢູ່ຂອງກິນມານຳແດ່ ຕຸນໄວ້ຢູ່ໃນຕູ້ເຢັນ ພີ່ນ້ອງເອີຍເນາະ ເປັນບາງຢ່າງຫັ້ນແຫຼະ ແລ້ວກໍຈະເປັນພວກຂະໜົມນົມເນີຍນຳແດ່ເນາະ ແລ້ວກໍຊິພາພໍ່ແມ່ພີ່ນ້ອງ FC ໄປເບິ່ງອາການຂອງທາງນ້ອງດາວເພິ່ນວ່າເປັນແນວໃດ ພີ່ນ້ອງເອີຍ. ໄປ ໂທມາຫາບ່າວຈິດເນາະ ນີ້ເນາະ. ແປັບໜຶ່ງ ແປັບໜຶ່ງເນາະ ໂດຍ ໂດຍ ພີ່ນ້ອງເອີຍເນາະ ໄປຊະ ພີ່ນ້ອງ FC ດຽວຊິພາພໍ່ແມ່ພີ່ນ້ອງໄປມອບຂອງໃຫ້ກັບທາງນ້ອງດາວເພິ່ນ. ສູ້ໆເດີ ເດີ ມື້ນີ້ ສະບາຍດີ ສະບາຍດີ ສູ້ໆ ສູ້ໆ. ດຽວເອົາຂອງໄປໃຫ້ນ້ອງດາວກ່ອນເນາະ. ນີ້ເດ້ ນ້ອງດາວບໍ່ນີ້? ເປັນນ້ຳ ເປັນນ້ຳ ແມ່ນໆ. ໂອ້ ເປັນອາຫານສົດນຳແດ່ ແລ້ວກໍ ກໍຊິໄປນຳຢູ່ໄດ໋. ໄປນຳຢູ່ບໍ່? ແມ່ນ. ໄປຊັ້ນໄປເນາະ. ໄປກໍຊິໄປເບິ່ງລູກຊາຍກິນເຂົ້າກິນຢາແລ້ວວ່າຕອນທ່ຽງ. ກິນຢາເນາະ ແມ່ນຢູ່. ໄປກັບບ່າວຄຳເພິ່ນເນາະ. ເອົາ ບ່າວຄຳ ສະບາຍດີ ສະບາຍດີ. ມານຳກັນພີ່ນ້ອງເອີຍ ສອງຄົນມື້ນີ້ກໍໄດ້. ໄດ້ບໍ່? ເຮັດແລ້ວ ມານຳກັນ ເປີດເດີພີ່ນ້ອງເດີ. ມານຳກັນ. ໂອ້ ເຫັນອັນນ່າ ຄົນຫຼາຍກະດີໃຈເນາະ. ດີໃຈນຳເພິ່ນ ມີແຕ່ຄົນມາເຕົ້າມາໂຮມ ມາໂຮມກັນເນາະ. ຈັ່ງໃດກໍທັກທາຍສະບາຍດີ FC ເບິດສູ່ຜູ້ຄົນເດີ FC ເດີ. ເອົາເຄື່ອງໄປ ເອົາເຄື່ອງໄປໃຫ້ນ້ອງ ໃຫ້ນ້ອງດາວເນາະ ນ້ອງດາວກ່ອນ. ພີ່ນ້ອງເອີຍ ທັກທາຍສະບາຍດີເດີພີ່ນ້ອງເດີ. ເອົາໄປໃຫ້ນ້ອງເພິ່ນກ່ອນ ແລ້ວກໍເບິ່ງອາການແຫຼະ ມື້ວານນີ້ພາເພິ່ນໄປຫາໝໍ. ໄຄແນ່ບໍ່? ເນາະ ໃຫ້ຢູ່ກໍຄືເວົ້າແນ່ແຫຼະ ມີແຕ່ພະຍາຍາມຫັ້ນແຫຼະ ຮັກສາສຸຂະພາບຕົວເອງ ເບິ່ງແຍງຕົວເອງຫັ້ນແຫຼະ. ໝໍເພິ່ນວ່າແນວໃດ? ແນວໃດຊິວ່າ ບໍ່ຄິດຫຼາຍກໍບໍ່ຄິດເນາະ ແນວໃດທີ່ວ່າ ມັນຄິດຫຼາຍ ມັນເປັນຜົນເສຍຕໍ່ຕົວເອງກໍບໍ່ໃຫ້ເຮັດ. ແນວໃດມັນເປັນຜົນເສຍຕໍ່ສຸຂະພາບແມ່ນບໍ່? ແລ້ວກໍ ຮັກສາສຸຂະພາບເຈົ້າຂອງຫັ້ນແຫຼະ ພັກຜ່ອນໃຫ້ພຽງພໍ ຫົວໃຈມັນເຕັ້ນຊ້າ. ໂອ້ ອັນຕະລາຍເດ້ແບບນັ້ນ ຫົວໃຈເຕັ້ນຊ້າ ເຕັ້ນໄວກໍບໍ່ດີຄືກັນ ມັນບໍ່ປົກກະຕິເນາະ ເຕັ້ນຊ້າກັບເຕັ້ນໄວນີ້ກໍອັນຕະລາຍ ຫົວໃຈເຕັ້ນເລັວຊັ້ນ ນີ້ຫົວໃຈເຕັ້ນຊ້ານີ້ຕິ ເລັວເກີນໄປບໍ່? ນີ້ພໍ່ນ້ອງໝາຍມາ ພຸ້ນລະ ໄດ້ບໍ່ບັດນີ້ ໄປຫັ້ນເປັນຫຍັງ? ພຸ້ນແຫຼະ ໄປໜ້າ ເອີ ຈັ່ງວ່າ ມີແຕ່ວ່າ ໄປເບິ່ງນ້ອງເພິ່ນວ່າ ໄປກິນຢາແລ້ວບໍ່ຕອນນີ້? ບໍ່ໄດ້ຄ້າງຄືນບໍ່? ບໍ່ໄດ້ນອນ ບໍ່ໄດ້ນອນ. ໄປ ບໍ່ຄັບ ເບິ່ງໜ້າບໍ່ຫາ ແຄມໜອງແທ້ອັນນີ້ເນາະ. ໄປ ພີ່ນ້ອງເອີຍ ເລີຍບໍ່? ເອົາ ໄປເລີຍ ໄປກ່ອນ ໄປທາງໄທກ່ອນ. ຄືຄົນຫຼາຍແທ້ ມີໃຜແດ່ ມີໃຜແດ່ ພີ່ນ້ອງເອີຍ. ບໍ່ຈິງຮອດພີ້ບໍ່ ກິນນີ້ລົດ ມີຍາດພີ່ນ້ອງເພິ່ນນັ້ນນະ ເນາະ. ອໍ ໄປຊະນ້ອງ ເພື່ອນ. ສະບາຍດີເດີ ສະບາຍດີ ສະບາຍດີ. ມັນເປັນຕາອົບອຸ່ນແທ້ມື້ນີ້ເນາະ. ໂດຍ ອົບອຸ່ນຈົນຮ້ອນພຸ້ນແຫຼະເນາະ. ຮ້ອນບໍ່ ຮ້ອນບໍ່? ອົບອຸ່ນຈົນຮ້ອນພຸ້ນແຫຼະເນາະ. ອົບອຸ່ນຈົນຮ້ອນເນາະ. ໃຫ້ນ້ອງດາວເດ້ ນ້ອງດາວຢູ່ໃນ ເພິ່ນນອນນຳຫຼານເພິ່ນ. ນີ້ໃດກໍ ອັນນີ້ເປັນພີ່ນ້ອງເພິ່ນບໍ່? ຂ້ອຍເປັນເອື້ອຍເພິ່ນ. ເອື້ອຍບໍ່? ໂດຍ. ເຈົ້າຊື່ແນວໃດກໍ? ຊື່ໄປ. ເອື້ອຍໄປ. ໂດຍ. ເອື້ອຍໄປ ພີ່ນ້ອງເອີຍ. ຄືບິດໄປແຕ່ທາງນັ້ນນະ ບິດມາ ນີ້ ຂ້າງນີ້ ຂ້າງນີ້ ມັນບໍ່ຖືກທາງນີ້ເດ້ ຂ້າງນີ້ເນາະ. ມາມື້ເຊົ້ານີ້ ໂດຍ ຫຼືວ່າ ມາມື້ເຊົ້ານີ້. ອໍ ບໍ່ຮູ້ ອັນນ້ອງສະລາເພິ່ນໂທຫາເມື່ອວານ ແລ້ວບໍ່ມີລົດໄປ. ຮູ້ ມື້ນີ້ກໍຢືມລົດປ້າມາ. ຮູ້ ມື້ວານນີ້ຮູ້ຢູ່ມື້ວານ. ໂດຍ. ແຕ່ວ່າບໍ່ມີລົດ. ໂດຍ. ຮູ້ຕອນ 3 ໂມງແລງ. ເຫັນນ້ອງສະລາໂທຫາ ມັນກະທັນຫັນເດ້ມື້ວານ. ນ້ອງເພິ່ນເປັນແລ້ວກະພ້າວອັນນັ້ນເລີຍ ພ້າວພາກັນໄປເລີຍວ່າຊັ້ນ ກະເລີຍພາເພິ່ນໄປແລ້ວມື້ວານນີ້ກະໄດ້ໄປນຳກັນເນາະ. ພາກັນໄປຫາເພິ່ນ ແລ້ວກະໝໍເພິ່ນວ່າ ແຕ່ງຫືແຕ່ງຢາໃຫ້ ພາກັນມາ ກະເລີຍບໍ່ຈິດໄດ້ເມືອກ່ອນ ບໍ່ໄດ້ມາສົ່ງນ້ອງເພິ່ນຊ້ຳ ມື້ວານນີ້ ບ່າວວຽງເພິ່ນມາສົ່ງ. ເນາະ ນອນບໍ່ ນ້ອງເພິ່ນນອນບໍ່? ເພິ່ນຫາກະເຂົ້າໄປບ້ານ ຫຼານເພິ່ນນອນ. ໄຄແດ່ລະ? ໂດຍ ເພິ່ນວ່າໄຄແດ່ແຫຼະ ກະເລີຍບອກວ່າຄັນວິນຫົວແລ້ວເຂົ້າໄປນອນເດີ ກະນັ່ງຫຼິ້ນນຳກັນຢູ່ນີ້. ກິນເຂົ້າໄດ້ຊະ ມື້ກິນເຂົ້າໄດ້? ເດີນມາແລ້ວປີ້ງຊີ້ນໝູໃຫ້ເພິ່ນກິນ ຖາມວ່າເພິ່ນຍັງບໍ່ກິນ ເລີຍປີ້ງຊີ້ນໝູໃຫ້ເພິ່ນກິນ ແລ້ວໃຫ້ເພິ່ນກິນຢາແຫຼະ. ເພິ່ນນັ່ງຫຼິ້ນແລ້ວໃຫ້ເຂົ້າໄປນອນພັກຜ່ອນ. ແນ່ເນາະ FC ເພິ່ນກໍວ່າ ເອີຍ ຍາດຕິພີ່ນ້ອງທາງນ້ອງດາວເດ້ວ່າຊັ້ນ ເພິ່ນບໍ່ໄດ້ມາບໍ່ ບໍ່ຈິດວ່າຊັ້ນ ກໍເລີຍວ່າ ຄືເວົ້າເນາະ ຮູ້ບໍ່ທັນເນາະ ບໍ່ທັນແນ່. ໂດຍ ເພິ່ນບໍ່ໄດ້ໂທ ເພິ່ນວ່າໂທແລ້ວເພິ່ນແບບເປັນແຮງແນ່ ເພິ່ນວ່າ ກະທັນຫັນນະ ກະທັນຫັນເນາະ. ແມ່ກໍຮູ້ ແມ່ບໍ່ມີລົດມາ ເປັນຊິຈ້າງເພິ່ນມາກະເພິ່ນບໍ່ມີເງິນ. ທາງແມ່ຫັ້ນບໍ່? ໂດຍ. ລາວຢູ່ເຮືອນບໍ່ເດ? ໂດຍ ເພິ່ນຢູ່ເຮືອນ ເພິ່ນຢູ່ນຳຫຼານເພິ່ນຜູ້ລູກຜູ້ໃບນັ້ນແຫຼະ. ອໍ ມີແຕ່ວ່າ ແລະຊັ້ນເນາະ ມີແຕ່ມີໂອກາດແລ້ວກໍຊິມາ ແນວນັ້ນເດ້ຕິ. ໃສສະນອນບໍ່? ແຕ່ເພິ່ນນອນຂ້າງນອກນັ້ນລະ. ເບິ່ງດູ ໂອ້ ຫຼານເພິ່ນບໍ່? ໂດຍ. ພຸ້ນ ນ້ອງດາວເນາະ. ເບິ່ງດູ ເຂົ້າມາຫາກ່ອນ. ສະບາຍດີເດີ. ໄຄແນ່ແລ້ວນີ້? ໂດຍ ໄຄແນ່. ໄຄແນ່ແລ້ວ. ໄຄແນ່ແລ້ວເນາະ ແບບນີ້ FC ກໍຊິບໍ່ໄດ້ເປັນຫ່ວງປານໃດ. ໂດຍ. ເປັນກະທັນຫັນມື້ວານນີ້ FC ກໍຕົກໃຈນຳແນ່ເນາະ. ໂດຍ. ຄືເວົ້າແນ່ແຫຼະພີ່ນ້ອງເອີຍ. ດຽວນີ້ບໍ່ໄດ້ມີອາການ ກໍມີແຕ່ວິນຫົວ ມັນກໍວິນຢູ່ແຮງ. ຢາເຈົ້າກິນນີ້ ກິນແລ້ວ. ບໍ່ ຕອນທ່ຽງນີ້ເດ? ຕອນທ່ຽງບໍ່ມີ. ບໍ່ໄດ້ມີບໍ່? ມີແຕ່ຕອນເຊົ້າ ຕອນແລງ ເຊົ້າ ກັບຕອນມັນຊິນອນ. ເຊົ້າແລງ ຕອນຊິນອນ. ໄປວານນີ້ເພິ່ນສີດຢາ. ເຈາະເລືອດເນາະ ເຈາະເລືອດ ເຈາະເລືອດກວດ ເຈາະເລືອດກວດເຫັນຜົນແລ້ວກະມາແຕ່ງຢາເນາະ ແຕ່ງຢາໃຫ້ກິນ. ຖືວ່າກະໄຄແດ່ຢູ່ວ່າ ດີແລ້ວພີ່ນ້ອງເອີຍເນາະ ເຊົາແລ້ວ ເຊົາໄວໆ ມີ FC ກະແຮ່ງເປັນຫ່ວງຢູ່ເນາະ ບໍ່ຢາກໃຫ້ເປັນຫັ້ນແຫຼະ. ຂ້ອຍກໍບໍ່ຢາກເປັນພີ່ນ້ອງເອີຍ ວ່າຊັ້ນແຫຼະເນາະ ມັນເປັນຢ່າງນັ້ນເດ້ ເປັນ ກະມາອັບເດດກ່ອນພີ່ນ້ອງເອີຍ ອັບເດດອາການ ແລ້ວກະທັງ ມີທັງແມ່ເນາະ ແມ່ໃຈດີເພິ່ນຊື້ເຄື່ອງຂອງມາໃຫ້ ບໍ່ຈິດເອງເປັນສະພານບຸນ ກໍເລີຍວ່າ ເອົາຂອງມາມອບໃຫ້ກັບນ້ອງກ່ອນ. ໝູເພິ່ນອຸດໜູນບໍ່ຈິດ 5 ໂລ ແຕ່ວ່າບໍ່ໄດ້ເອົາມາເບິດ ຫຼືວ່າຮອບໜ້າຊະ ຢ້ານຕອນທີ່ບໍ່ມີແນວກິນເນາະ ຄັນຊິເອົາມາເບິດຢ້ານບໍ່ມີແນວແຊ່ ອັນນັ້ນພີ່ນ້ອງເອີຍ ເຕັມເນາະ. ແມ່ນ ພໍດີບໍ່ຈິດເອງກໍເອົາມາສ່ຳນັ້ນກ່ອນ ດຽວຮອບໜ້າຊິໄປສັ່ງເຂົາເຈົ້າໃໝ່ເນາະ. ຍັງນຳບໍ່ຈິດຍັງ 3 ໂລເນາະ ຕອນນີ້ເອົາມາ 2 ໂລກ່ອນ ພໍດີເລີຍລະວ່າຊັ້ນ. ມາໃສ່ກໍໃສ່ຊ່ອງແຂງໂລດໄດ໋ເນາະ ໃສ່ຊ່ອງແຂງໂລດ ມັນຈັ່ງຢູ່ດົນ ກິນໄດ້ດົນແດ່. ກະໄດ້ບໍ່ນີ້ ຍ່າງອອກໄປໄດ້ບໍ່ນີ້? ໄດ້ນະ ໝັ້ນໃຈນະ ເນາະ. ໄປສະບາຍ ໄປເບິ່ງກ່ອນ ລຸກແຮງໄດ້ ໂອ້ຍ ຄ່ອຍລຸກຄ່ອຍນັ້ນເນາະ. ເຮືອນເພິ່ນກໍ ໂອ້ ຄັກແຕ່ແລ້ວແຫຼະເນາະ. ເຢັນຄັກເປັນຫຍັງວ່າຊັ້ນຕິ. ນອນພີ້ບໍ່ ບ່າວແດງນີ້ເນາະ ນອນບໍ່? ຫຼິ້ນບຸນນຳ ຫຼິ້ນບຸນເລີຍເນາະ. ນອນບໍ່? ໂດຍ ຊິມາຈອບເອົາ ບໍ່ ມາມື້ແລງ ມື້ແລງ ມື້ອື່ນນີ້ຊະ. ມື້ອື່ນກໍມາແຕ່ງກອງບຸນ ຍໍເຂົ້າຍໍນ້ຳຊ່ວຍເຂົາເຈົ້າ ແລ້ວກໍຊິມານອນ. ອ້າວ ກໍດີວ່າຫຼິ້ນບຸນນຳກັນເນາະ. ມື້ນີ້ກໍມາແລ້ວເດ້ ສາວນາ ຫໍ່ເຂົ້າຕົ້ມແລ້ວແລ້ວ. ມື້ອື່ນກໍເບິດຄືນອີກ ມື້ອື່ນນີ້ເນາະ. ອຸ່ນນຳກັນເດ້ຊະ. ເບິດຄືນ ເບິດມື້ໄດ້ມື້ອື່ນ. ບໍ່ຈິດນະ ມື້ອື່ນນະຊິເອົານ້ຳປັ່ນມາ ເອົານ້ຳປັ່ນມາປັ່ນ. ມື້ນີ້ເປັນມື້ບຸນ ຢູ່ບ້ານເຮົາກໍມີອີກ. ມີບໍ່? ບ້ານເຮົານີ້ມື້ອື່ນເປັນມື້ງານ ມື້ອີກຕໍ່ອີກນະ ບໍ່ຈິດນະ. ໂອ້ຍ ສ່ຳຊິພາກັນຂາຍນ້ຳປັ່ນເນາະ. ເອົານ້ຳປັ່ນກິນໄດ້ບໍ່ນີ້ເນາະ? ໄດ້ຢູ່ບໍ່? ບໍ່ຮູ້ເລີຍຕິ. ອໍ ແບບນີ້ຕ້ອງບອກເພິ່ນມາເດ້ ນ້ອງດາວ ບອກເພິ່ນນີ້ເດີ. ບໍ່ກ້າບອກໄດ້ເຮົາເນາະ. ມີລໍ້ກໍເອົາລໍ້ເລີຍເນາະ. ເອົາລໍ້ກໍໄດ້. ບໍ່ ຄົນລະກໍໄດ້ນະ ສາຍຄົນກໍໄດ້. ເອົາ ມີນົມພີ່ນ້ອງເອີຍ ນົມອັນໃຫຍ່ນີ້ ຫ້າເນາະ ແລ້ວກະໂອວັນຕິນ. ນີ້ ນີ້ ອັນນີ້ໂອເຄຢູ່ນີ້ເນາະ. ເຈັດ ໂອ້ຍ ໂດຍ ຂໍເຫື່ອຂໍແຮງແດ່ເດີເນາະ. ໄດ້ບໍ່ ໄດ້ບໍ່? ນ້ຳຈັກແພັກ 10 ແພັກບໍ່? ນ້ຳ 10 ແພັກເນາະ. ມາປະໄວ້ນີ້ແຫຼະ ພໍໃສ່ຕູ້ເຢັນກິນພໍນັ້ນ. ທັງພໍ່ແມ່ເພິ່ນເນາະ ເພິ່ນກໍບໍ່ໄດ້ປະສົງອອກຊື່ອອກນາມດອກ ເພິ່ນກໍຢາກຊົດຊ່ວຍນ້ອງດາວເນາະ. ບໍ່ຊິເປັນກໍຄືກັນພີ່ນ້ອງເອີຍເນາະ. ຂໍພຽງຜູ້ຫຼັກຜູ້ໃຫຍ່ເພິ່ນບອກມາ ຈັດໃຫ້ພີ່ນ້ອງເອີຍ. ມີຫຍັງອີກ? ລືມກ່ອງນ້ອຍເນາະ. ປາທູ 3 ໂລເນາະ ປາທູ 3 ໂລ ໄວ້ນີ້ກ່ອນກໍໄດ້. ຊີ້ນໝູ 2 ໂລ ນີ້ແຫຼະບໍ່ຄຳເອີຍ. ເຮັດເອົາເດີ ວ່າຊິເປັນພໍ່ຄ້າຂາຍຊີ້ນໝູ. ແຕ່ວ່າຕ້ອງລອງກ່ອນ ບໍ່ຕ້ອງລອງຫຼາຍ ເພາະວ່າເຈົ້າບໍ່ໄດ້ມີລົດໄປເດ້. ຕ້ອງລອງເລັກນ້ອຍຫັ້ນແຫຼະ. ຊີ້ນງົວ ງົວເຜົາ. ນີ້ແຫຼະ ລາບຊີ້ນງົວເດີ ມື້ນີ້ເດີເນາະ. ລາບຊີ້ນງົວນຳແດ່ ຊີ້ນໝູກໍໄດ້. ແຕ່ວ່າຊີ້ນໝູເຮົາກິນເລື້ອຍແຫຼະ ປາທູເຮົາກິນເລື້ອຍ. ລາບຊີ້ນງົວນີ້ແຫຼະວ່າຊັ້ນ. ຍັງມີຢູ່ເດີນ້ອງດາວເດີ. ເພິ່ນລະເບິດຢູ່. ຊີ້ນເນາະ. ດຽວໄຂ່ບໍ່ຈິດຊື້ມາເປັນມັດເນາະ ເພາະວ່າຢູ່ທາງດ້ານມັນພໍດີເບິດເລີຍ ເດັ່ງອອກໃຫ້ໄດ້. ໄປແທ້ໆນີ້ ສະບາຍດີ. ສະບາຍດີເດີ ອ້າຍເດີ. ໄຂ່ເດ້ນີ້ ໄຂ່ເປັນຫຍັງເນາະ? ໂອ້ ແມ່ນຫຍັງໃນຖັງຫັ້ນ? ອັນນີ້ເອົາອອກເບິດລະ. ເອົາໝົດແລ້ວບໍ່? ແມ່ນ ປາທູ ຊີ້ນໝູ ຊີ້ນງົວເຜົາພ້ອມ. ພໍດີລາບກ້ອຍຊອຍຈຸມື້ນີ້ ລາບໝູໃສ່ເພ້ຍງົວເນາະ. ເຄີຍບໍ່ຜູ້ຊ່ວຍ? ບໍ່ເຄີຍແລ້ວ. ໝູເນາະ ບໍ່ມີນະ. ຫຍອກກັນ ໂອ້ຍ ສະບາຍເນາະ ໃນຫົວເນາະ. ລາບໝູໃສ່ເພ້ຍ. ບໍ່ໃຫ້ໄວ້ຈັກກິນເລີຍບໍ່? ໂອ້ຍ ເຮັດໄດ້ແສນເນາະ. ໂອ້ຍ ຕາຍ. ເອົາໂລດ ກໍໄດ້ຄືກັນ. ກິນ ຊິມເບິ່ງ. ໄດ້ໃຫ້ມັນຫຼາຍຈັກໜ້ອຍ. ໂອ້ ນັ້ນແຫຼະ. ຊິມເບິ່ງເນາະ. ເອົາໄດ້ແລ້ວ. ໂອ້ຍ ໄປ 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 ເອົາມາແລ້ວໄປຊື້ໝາກພ້າວ. ໄປ ໝາກພ້າວ ຊິໄປໃສ? ວ່າຊິໄປຊື້ໝາກພ້າວ. ບໍ່ພໍບໍ່? ໄປຕົ້ມຜັກນັ້ນເດ້. ເອົາພ້າວກິນນີ້ ພ້າວດິບຕິ. ແລ່ນເບິດມື້ມື້ນີ້. ເອົາຫາໝົດມື້ເລີຍ. ແລ່ນແຕ່ມື້ວານນີ້ຕິ? ແຕ່ວານນີ້ ຄືນນີ້ ຢ້ານນ້ອງລາວໄລ່ ເປັນໄດນ້ອງລາວ ເກືອບບໍ່ເປັນວິນ ຈະເອົາໄຄແນ່ເບິ່ງ. ໄດ້ຈັງຫວະເນາະ. ໂອ້ ກໍເລີຍວ່າ ເອົ້າ ຊິແລ້ວ ຜູ້ໃຫຍ່ເພິ່ນກໍໃຫ້ຕິດຕາມເບິ່ງຢູ່ວ່າຊັ້ນນະ ກັບອາໄສເຈົ້າຫັ້ນແຫຼະ. ໂດຍ. ເບິ່ງຫັ້ນແຫຼະ ເບິ່ງກັນເນາະ. ບໍ່ຕິດກະ ຄັນວ່າມາພີ້ພໍ້ເຫດການກະພໍຊ່ອຍໄດ້ກະຊ່ອຍ ແຕ່ມັນບໍ່ຄືຜູ້ຢູ່ໃກ້ເດ້. ຢູ່ໃກ້ມັນກໍບໍ່ສ່ຳຢູ່ອັນນັ້ນແຫຼະເນາະ. ເຈົ້າກໍປະສົບພົບພໍ້ພຸ້ນແຫຼະ ອັນນີ້ແຫຼະເນາະ. ແມ່ນ ມັນຢູ່ໃກ້ເດ້. ແມ່ນ. ອັນນີ້ລະຄືແມ່ລະ ແມ່ເພິ່ນຍັງບໍ່ເຫັນມາ. ຄົນຢູ່ໃກ້ນີ້ແຫຼະ. ລຸງແກ້ວ ປ້າພອນ ທຸກຄົນນີ້ແຫຼະ ເຈົ້າ ບ່າວວຽງນີ້ແລ້ວ. ແມ່ເພິ່ນບໍ່ໄດ້ມາ ນ້ອງລາວ. ແມ່ນ ຄັນວ່າແມ່ນະ ເພື່ອຊິເພິ່ນມາລະເລືອດແຫ້ງ ຄັນວ່າເລືອດອອກ ຈົນແຫ້ງເນາະ. ແຫ້ງພຸ້ນແຫຼະ. ມື້ນີ້ຍັງບໍ່ໄດ້ມາວ່າຊັ້ນ ບໍ່ມີລົດມາ ຢູ່ນຳຫຼານ. ບໍ່ໄດ້ມາ ບັດນີ້ກະ ເນາະ ເຮັດຈັ່ງໃດຊະ. ຢູ່ໄກກັນເນາະ ເຮັດແນວໃດ ມັນກໍຈຳເປັນ. ສຸດແຕ່ເພິ່ນແຫຼະ. ກໍບອກຢູ່ ລູກຫຼານກໍຢ່າຄິດຫຼາຍລູກເອີຍ ແມ່ກໍບໍ່ແມ່ນວ່າເພິ່ນປະເພິ່ນຖິ້ມ ເພິ່ນກໍຢູ່ໄກວ່າ. ຂອບໃຈໄປປານນັ້ນແຫຼະເນາະ. ຈັກໜ້ອຍ FC ຊິວ່າແມ່ກໍບໍ່ມາອີກເນາະ ກໍເຮັດຈັ່ງໃດກໍພີ່ນ້ອງເພິ່ນບໍ່ມາເດ້ຊະ ເນາະ. ຄັນນ້ອຍຍັງວ່າບໍ່ມາ ມາ ຢ່າຫຳເນາະ. ດ່າມາອູ້ມເອົາ ແມ່ໃຫຍ່ນະເນາະ ວ່າກະ ລາວກໍຊິມີເຫດຜົນຂອງລາວແຫຼະ ລາວຈຶ່ງບໍ່ມາເນາະ ລາວຄາຫຼານຄາຫຍັງແຫຼະ. ວ່າຈັ່ງໃດແຫຼະ ເຮົາກໍ ແລ້ວແຕ່ເພິ່ນ ຄອບຄົວເພິ່ນເນາະ ໂຕນີ້ເນາະ. ແມ່ນ ເຮົາກໍບໍ່ຢາກຫຍຸ້ງຍາກເນາະ ເຊືອກເລື່ອງຂອງຄົນອື່ນເນາະ. ເພິ່ນເວົ້າເນາະ. ແປນແທ້ນີ້ເນາະ ລະເຊື່ອ. ເອົາ ນີ້ແຫຼະ ຜູ້ມາໄດ້ກໍມາເນາະ ຜູ້ຄາວຽກກໍຢູ່ອັນນັ້ນນະ. ເຮົາບັດມັນບໍ່ຈັກຄານະ ຄືວ່ານີ້ນະ ມາແຕ່ພື້ນແດດທ່ຽງປ່ຽງໆ. ອ້າຍ ລູກດາບໄປໂຮງໝໍກໍ ດຽວເຂົ້າທ່ຽງກໍບໍ່ໄດ້ກິນ. 4 ໂມງກິນເຂົ້າທ່ຽງມື້ວານນີ້. ແມ່ນ ເຂົາເອົາ ຢ່າລັອກວ່າຊັ້ນເນາະ. ເອົາຕອນມັນ ເຈັບເປັນເນາະ ມັນເຈັບເປັນນີ້ເດ້. ມັນກໍຢ້ານບໍ່ດີ ຢ້ານຫຍັງກໍມາແລ້ວ ເປັນຫ່ວງເປັນໃຍ. ຄືນນີ້ກໍຖາມແລ້ວຖາມອີກ ຖາມແລ້ວຖາມອີກຢູ່ແລ້ວ. ບໍ່ມີສຽງ ເນາະ. ໄປຊະເດີ ເດີ. ໂດຍ ດຽວໄປຫານ້ອງດາວເພິ່ນກ່ອນ. ໄປ ຂ້ອຍກໍຊິໄປຊື້ໝາກພ້າວກ່ອນເດີ. ໂອເຄ ໂອເຄ ເອົາ ຄ່ອຍໄປຄ່ອຍມາ. ໄປນຳເລ່ນນຳຫຼັງ. ຍັງຊິເຂົ້າໄປຢູ່. ໄປຊື້ໝາກພ້າວໃຫ້ໝູ່ກ່ອນ. ໂດຍ ໂດຍ ໂດຍ. ໝູ່ຊິເຮັດວຽກນີ້ແຫຼະ. ເນາະ ຄືວ່າແຫຼະພີ່ນ້ອງເອີຍ. ເນາະ ມື້ນີ້ກໍມີຍາດຕິພີ່ນ້ອງ ເອື້ອຍນ້ອງອ້າຍເນາະ ເພິ່ນມາຫຼິ້ນເນາະ. ມາເບິ່ງມາແອ່ນຫັ້ນແຫຼະ ມາແອ່ນ ມາເບິ່ງອາການນຳກັນເນາະ. ແຕ່ເພິ່ນຜູ້ນີ້ເດ້ ເປັນແບບໃດກັບທາງນ້ອງດາວ? ເປັນໝູ່ຂອງເອື້ອຍນ້ອງ. ອໍ ເປັນໝູ່. ໂດຍ ໝູ່ເຈົ້າ. ເພິ່ນມາຫໍ່ເຂົ້າຕົ້ມເພິ່ນນ້ອງໝາຍ ແລ້ວເພິ່ນເລີຍແວ່ມາຫຼິ້ນ. ອໍ ໂດຍ ໂດຍ ເນາະ ຄືວ່າ ແມ່ນລະໝູ່ນ້ອງດາວ ເພິ່ນມາຫຼິ້ນ ເພິ່ນມາແຕ່ບ້ານຕູບເພິ່ນນະ. ມາຢ້ຽມແນ່ເນາະ. ໂດຍ ມັນອັນນັ້ນ ມາຢ້ຽມເບິ່ງນ້ອງດາວ. ໄປຊະ ດຽວຄຸຍກັບນ້ອງດາວຢູ່ໃນກ່ອນເນາະ. ໂດຍ ໂອເຄ ໂອເຄ. ນີ້ແຫຼະມັນ ໂອ້ ຊັ້ນຊິກິນບາດນີ້ເນາະນ້ອງດາວ. ເບິ່ງນີ້ຄືຂາດສານອາຫານຄັກແທ້ວ່າຊັ້ນ ຜູ້ໃຫຍ່ເພິ່ນກໍໄດ້. ເຈັງຢູ່ບໍ່ ບໍ່ຄັບ? ເຈັງຢູ່. ນັ່ງຫັ້ນກໍໄດ້ນ້ອງເອີຍ. ແຊ່ຕູ້ເຢັນໄວ້ນ້ອງເອີຍ ນ້ຳເປັນບາງຢ່າງ ເວລາ ເພາະວ່າຊ່ວງນີ້ນະ ເຮົາໃຫ້ບໍ່ທັນເນາະ ມັນຮ້ອນແຮງພີ່ນ້ອງເອີຍ ເປັນນ້ຳ 10 ແພັກເລີຍ ແມ່ເພິ່ນບອກເນາະ ຫວັງວ່າລືມບໍ່ ບໍ່ໄດ້ລືມຫຍັງນະວະເນາະ ເຮັດຕົວນີ້ດອກ ນີ້ວ່ານ້ອງເນາະ ເບິ່ງອອກມາກ່ອນ ອຸ້ຍ ໄປກິນເຂົາເອງແລ້ວເນາະ ໄດ້ ຊິສົ່ງເນາະ ນີ້ເດ້ພີ່ນ້ອງເອີຍ ເປັນນົມເນາະ ກິນນຳແດ່ເນາະ ພໍໃຫ້ມັນ ເຮັດໃຫ້ບຳລຸງຕົວເອງ ສຸຂະພາບເຈົ້າຂອງ ກິນແນວມັນບຳລຸງຕົວເອງຫັ້ນແຫຼະ. ນີ້ເດ້ພີ່ນ້ອງເອີຍ ຄັກປານຫຍັງເນາະ ຄັກອີ່ຫຼີບາດນີ້ ເປັນຊີ້ນໝູກັບຊີ້ນງົວກໍມີມື້ນີ້ ແຕ່ວ່າຊີ້ນງົວນີ້ບໍ່ຈິດຊື້ໃຫ້ບ່າວວຽງເນາະ ບ່າວວຽງເພິ່ນລົງຕະຫຼາດກ່ອນ ເພິ່ນໄປຕະຫຼາດກ່ອນ ກໍໄດ້ຝາກເພິ່ນຊື້ ຕົວນີ້ກໍ 2 ໂລເນາະ ຊຸດລາບເດ້ນີ້ເນາະ ມີເພຍນຳແດ່ພີ່ນ້ອງເອີຍ ຜູ້ດີຄັກເລີຍ ຖືວ່າຫຼາຍຢ່າງເຕີບເດີພີ່ນ້ອງເດີ ມື້ນີ້ເດີເນາະ ຫຼືວ່າເປັນຫຍັງບໍ່ທີ່ບໍ່ຈິດຍັງຂາດຕົກບົກຜ່ອງ ວ່າເບິ່ງຄັກຢູ່ ເນາະ ຈັ່ງວ່າກັນອີກເທື່ອເນາະ ຕົວນີ້ກໍເປັນໂອວັນຕີນ ພໍຊົງກິນເນາະ ຊົງກິນ ພໍມີແຮງ ມີແຮງຢູ່ໄດ໋ລະ ບາງເທື່ອທີ່ເຮົາກິນເນາະ ນົມນຳແດ່ ແຊ່ເຢັນກິນ ພີ່ນ້ອງເອີຍເນາະ ນົມກໍຫ້າອັນເນາະ ເອີ້ນວ່າຫ້າແພັກບໍ່? ຫ້າແພັກ ຫ້າແພັກ ຕາມທາງສາມີບອກ ຊີ້ນໝູປາທູນີ້ 3 ໂລເດີນ້ອງເດີ ຄັນວ່າເຮົາຍັງບໍ່ນັ້ນກໍແຊ່ຊ່ອງແຂງເລີຍເນາະ ແຊ່ຊ່ອງແຂງໄວ້ ເຮົາມີຕູ້ເຢັນເດ້ ຄັນວ່າເຮົາບໍ່ມີ ເຮົາກໍຊິໄດ້ຕາກແດດເນາະ ແລ້ວແຕ່ຜູ້ມັກ ມັກແບບໃດກໍຈັດໄປປານນັ້ນ ອັນນີ້ທາງເອື້ອຍເພິ່ນເອົາເດີ ໃຫ້ເພິ່ນນຳ ເອື້ອຍຄຳ ອາຈານພຸດ ຜູ້ຊ່ວຍ ຜູ້ຊ່ວຍ ແບ່ງໃຫ້ເພິ່ນ ນີ້ແຫຼະພີ່ນ້ອງເອີຍ ກໍຖືວ່າໂອເຄ ແລ້ວກໍທາງພໍ່ແມ່ເພິ່ນນັ້ນແຫຼະ ເພິ່ນອຸດໜູນນ້ຳປັ່ນບໍ່ຈິດເນາະ 50 ຈອກ ງານນ້ອງໝາຍ ບ້ານນ້ອງໝາຍມື້ອື່ນ ກໍເປັນພໍ່ແມ່ດຽວກັນກັບນີ້ແຫຼະ ຂອບຄຸນທາງແມ່ເພິ່ນຫຼາຍໆ ຈິດເອງກໍໄດ້ ຄືວ່າໄດ້ຫຼາຍຢ່າງຢູ່ ຄືຊິໄດ້ກິນຫຼາຍມື້ເຕີບຢູ່ບັດນີ້ເນາະ. ໂດຍ ກິນເນາະ ກິນໃຫ້ອ້ວນພີ ເພາະວ່າເຮົາຂາດສານອາຫານແດ່ ກິນໃຫ້ມັນອັນນັ້ນເດ້ ແຕ່ຜັກບໍ່ຈິດບໍ່ໄດ້ເອົາມາເນາະ ບໍ່ໄດ້ມີຜັກເນາະ ກິນຜັກແນະນຳເດີເນາະ ນ້ອງສະດາວ່າບໍ່ມັກຜັກປານໃດວ່າຊັ້ນ. ໂດຍ ຖ້າແບບລາບກິນຢູ່ ຖ້າລາບ ລາບນະກິນຢູ່ເນາະ. ໂດຍ ກິນໄປນຳ ພາເພິ່ນໄປນຳຫັ້ນແຫຼະ. ຊິແຫຼະ ໝູ່ເພິ່ນພາກັນເຮັດບຸນແຊວໆ ຕົວເອງງອດແງດເດ້ນີ້ ຄັນວ່າເຮົາແຂງແຮງນີ້ ໄດ້ໄປນັ່ງແອ່ນນັ່ງລົມນຳໝູ່ເດ້ເນາະ. ໂດຍ ແຂງແຮງນີ້ກໍບໍ່ເຫັນຫົວມັນກໍຊິໄປຢູ່. ມື້ອື່ນເນາະ. ໂດຍ ມື້ອື່ນພຸ້ນແຫຼະ ໄປເບິ່ງນຳໝູ່ແນ່ນ້ອງເອີຍ. ໂດຍ ມື້ນີ້ຍັງບໍ່ໄດ້ໄປບໍ່? ກໍເພາະວ່າແມ່ນຫຍັງດອກພີ່ນ້ອງເອີຍເນາະ ເຮົາຢູ່ໃກ້ກັນເນາະ ເຮົາຢູ່ໃກ້ກັນເດ້ ທີ່ເພິ່ນທີ່ໂຕ ທີ່ເພິ່ນທີ່ໂຕນີ້ໝາຍຄວາມວ່າຫຍັງເນາະ ຄືຖ້າຫາກວ່າເຮົາມີການມີງານເຮັດກັນເຮັດນີ້ ແບບມີວຽກມີງານ ເຮືອນເຮົາ ເພິ່ນກໍຊິໄດ້ມາຊ່ອຍ. ແມ່ນ ເຮົາຕ້ອງອາໄສຄົນເຮືອນໃກ້ເຮືອນຄຽງກັນນັ້ນແຫຼະພີ່ນ້ອງເອີຍ. ໂດຍ ມີແຕ່ວ່າເບິ່ງກັນຫັ້ນແຫຼະ ເບິ່ງສຸຂະພາບຕົວເອງຫັ້ນແຫຼະ. ໂດຍ ຄັນວ່າກ້າວບໍ່ໄຫວກໍໄປນັ່ງແອ່ນນຳໝູ່ຫັ້ນແຫຼະ ເພາະໝູ່ເຫັນໜ້າເຫັນຕາ. ໂດຍ ພໍໝູ່ບໍ່ເວົ້າເນາະ ເອີຍ ນ້ອງດາວກໍບໍ່ເຫັນໜ້າ ບໍ່ໄດ້ຫັ້ນເນາະ. ໂດຍ ເດີ ມີການມີງານຊິບໍ່ໄປລ້າງຖ້ວຍຊ່ອຍເດ້ ນ້ອງໝາຍວ່າເດ້ ເວົ້າຫຍອກກັນ ເປັນແນວນັ້ນແຫຼະ. ໂອເຄຢູ່ ມື້ນີ້ກໍໄດ້ພາກັນຊື້ຂອງແກ່ຂອງມານຳບ່າວວຽງເພິ່ນ ເຕັມຄັນລົດ ວ່າມື້ອື່ນພຸ້ນແຫຼະ ພໍ້ກັນໃໝ່ມື້ອື່ນເນາະ. ແຕ່ໃຫ້ກັບນ້ອງ ຂອບຄຸນທາງແມ່ເພິ່ນເນາະ ເພິ່ນບໍ່ໄດ້ປະສົງອອກຊື່ອອກນາມເດີນ້ອງເດີ. ຈັ່ງໃດກໍມີແຕ່ວ່າ ຂອບຄຸນເພິ່ນແຫຼະ ສິ່ງທີ່ວ່າເພິ່ນເຮັດໃຫ້ນະ ເພິ່ນກໍຢາກໃຫ້ ອັນນ່າ ນ້ອງໆເນາະ ມີຢູ່ມີກິນແບບນີ້ແຫຼະ ໃຫ້ຮັກສາສຸຂະພາບຕົວເອງ ຮ່າງກາຍແຂງແຮງແລ້ວເນາະ ຕໍ່ໄປໃນອະນາຄົດ ເຮົາກໍຫາເງິນຫາຄຳຢູ່ແລ້ວເນາະ. ຕໍ່ໄປກໍຮັກສາສຸຂະພາບຕົວເອງຫັ້ນແຫຼະ. ໄປນ້ອງເອີຍ ເອົ້າ ຂອບຄຸນ ຂອບຄຸນທາງແມ່ເພິ່ນແດ່ເນາະ. ຂອບຄຸນ ຂອບຄຸນເດີ ທາງແມ່ທີ່ຊື້ແນວຢູ່ແນວກິນໃຫ້ ຂໍໃຫ້ແມ່ຈະມີແຕ່ຈະເລີນໃນການທີ່ການງານ ຖ້າແມ່ທຳກິນ ຂໍໃຫ້ແມ່ລາບລື່ນໃນການງານເດີ. ສາທຸ ຂໍໃຫ້ໝົດທຸກເດີ ສິ່ງຂອງທີ່ໄດ້ມາໃຫ້ ຂໍໃຫ້ໝົດກິດການຄ້າການຂາຍມັນຈະເລີນໄປຂ້າງໜ້າເດີ. ສາທຸ ສາທຸ ຂໍໃຫ້ໝົດກິດເດີນທາງປອດໄພເດີ. ນົບມື ເອົາ ພີ່ນ້ອງເອີຍເນາະ ເຄື່ອງຂອງນີ້ກໍທັງທາງແມ່ເພິ່ນອຸດໜູນຢູ່ໃນຮ້ານນີ້ແຫຼະ ອັນນີ້ກໍໄດ້ ໃນຮ້ານນີ້ກໍຖືວ່າ ເອົາ ດີໃຈນຳ ທີ່ວ່າທາງແມ່ເພິ່ນອຸດໜູນວ່າຊັ້ນ ຢາກຊ່ອຍ ເພິ່ນກໍຢາກຊ່ອຍບໍ່ຈິດຄືກັນວ່າຊັ້ນ ຊ່ອຍໃຫ້ເຈົ້າມີລາຍໄດ້ໃນການຄ້າຂາຍ ກໍໄດ້ວ່າ ເອົາ ຖືເອົາໂອກາດຕົວນີ້ແຫຼະເນາະ. ຖືວ່າ ເອົາ ດີໃຈນຳ ມີແຕ່ວ່ານ້ອງກໍພັກຜ່ອນກ່ອນເນາະ ກິນເຂົ້າຫຼາຍໆ ພັກຜ່ອນໃຫ້ພຽງພໍ ມື້ອື່ນຍັງຊ່ວຍວຽກຊ່ວຍງານທາງບ້ານນ້ອງໝາຍຕໍ່ເນາະ. ກ່ອນຊິເຮັດຫຍັງ ກ່ອນຊິໄປເຮັດນຳໝູ່ກໍສັງເກດເບິ່ງຕົວເອງຫັ້ນແຫຼະ ຖ້າວ່າຕົວເອງໄຫວຈຶ່ງໄປນຳໝູ່ເນາະ. ຖ້າບໍ່ໄຫວກໍບອກໝູ່ເດີ ມື້ນີ້ບໍ່ໄຫວແລ້ວວ່າຊັ້ນ ກໍວ່າກັນໄປເນາະ. ແຕ່ວ່າຢາເຮົາຍັງຫຼາຍບໍ່? ເພິ່ນແຕ່ງໃຫ້ຫຼາຍບໍ່ຢາ? ຢາຫຼາຍຢູ່ ຫຼາຍແມ່ນບໍ່? ໂດຍ ກິນແດ່ ກິນເບິ່ງເນາະ. ໂດຍ ກະວ່າມັນໄຄກໍຢ່າເດ້ພີ່ນ້ອງເອີຍ ບໍ່ຈິດກັບຜູ້ໜຶ່ງ ໄປຫັ້ນນະ ສຸດຍອດຢານະ. ໂດຍ ຢາຫຼາຍ ຢາຫຼາຍ ກິນຈົນບໍ່ເບິດ ກິນຈົນຖິ້ມ ວ່າຊີ້ພີ່ນ້ອງ ຈົນຖິ້ມ. ມີນາກັບຕາພໍ່ເພິ່ນວ່າຢູ່ ມັນຫຼາຍເກີນເນາະ. ໂດຍ ກິນໄປແລ້ວ ລາງເທື່ອທີ່ກະຕົນກະໂຕເຮົານີ້ ມີແຕ່ກິນຢາ. ແມ່ນ ເຊື້ອຫຍັງກໍມີແຕ່ກິນຢາ. ແມ່ນ ເຊື້ອແບບເຮົາກິນຢາ ເຊື້ອເຮົາອອກ. ແມ່ນ ແມ່ນ ກິນຢາໝົດ. ສຳລັບບໍ່ຈິດກໍບໍ່ແມ່ນວ່າແລ້ວແຕ່ນ້ອງດອກເນາະ ນ້ອງຢາກກິນເບິດກໍເບິດ ຊິເປັນຫຍັງ. ແມ່ນ ສຳລັບບໍ່ຈິດຜູ້ໜຶ່ງເນາະ ຄຳວ່າໄປຄລີນິກອັນນ່າລາວຫວຽດນະ ເພິ່ນແຕ່ງຢາໃຫ້ຫຼາຍ ໄດ້ກິນບໍ່ເບິດ ໄດ້ຖິ້ມໄປຊື່ ບໍ່ຈິດ. ແມ່ນ ສຸດແລ້ວແຕ່ນ້ອງເພິ່ນ ກະວ່າຕົວເອງດີກໍວ່າກັນໄປເນາະ. ແຕ່ວ່າຄົນມັນບໍ່ຄືກັນເດ້. ໂດຍ ແຕ່ວ່ານ້ອງມັນເປັນ ກິນແທບໝົດບໍ່ໄດ້. ພະຍາດເຮົາມັນບໍ່ຄືກັນ. ກິນໃຫ້ມັນດີມັນເຊົາ ເບິດຢາກໍດີເນາະ. ໂດຍ ກິນໃຫ້ເບິດ ເບິດ ຢູ່ນຳຫືດນຳຢານ້ອງເພິ່ນ ພີ່ນ້ອງເອີຍເນາະ. ໄປຊະ ບໍ່ຄຳ ເປັນຈັ່ງໃດ? ໂອເຄ ໂອເຄ ພຸ້ນແຫຼະຊະ ດຽວນ້ອງເກັບເຄື່ອງເກັບຂອງໄວ້ເນາະ. ໂດຍ ດຽວອ້າຍຊິໄປເບິ່ງງານນຳອັນນ່ານ້ອງໝາຍເພິ່ນກ່ອນເດີ. ໂດຍ ພັກຜ່ອນໃຫ້ພຽງພໍເດີນ້ອງເດີ. ໂດຍ ມາ ສະບາຍດີ ໂດຍ ສະບາຍດີ. ໄປ FC ເອີຍ ໄປ ເອົາ ກໍຊິປະມານນີ້ແຫຼະ ບັດນີ້ກໍໄດ້ເດີ ຊິປະມານນີ້ FC ທຸກໆທ່ານ. ຕອນແລງເພິ່ນບໍ່ກັບບັດນີ້ແມ່ນບໍ່? ໂດຍ ຕອນແລງກັບ ພຸ້ນແຫຼະ ພໍໃຫ້ມັນອັນນ່າບົດກ່ອນເນາະ. ໂດຍ ເມືອຕອນນີ້ເມືອພ້ອມອັນນ່າ ເລດໄດ້ເມືອຕອນນີ້ເນາະ ເຍົາຫຼາຍເຕີບຢູ່ເນາະ. ໂດຍ ໄປຊັ້ນ ດຽວຊິໄປເບິ່ງງານນຳເພິ່ນກ່ອນເນາະ. ໂດຍ ໂອເຄ ມາ ສະບາຍດີ ສະບາຍດີ ຢູ່ດີມີແຮງ ຫາເງິນຫາຄຳໄດ້ເບິດສູ່ຄູ່ສູ່ຄົນຫັ້ນແຫຼ້ວ ພີ່ນ້ອງເອີຍ. ພຸ້ນທາງຊ່າງແກ້ວເຮົາ ຮ່ວນແຫຼະເນາະ ບໍ່ຢູ່ຊື່ໆແຫຼະ ສອງມື້ນີ້ເນາະ ຊ່າງແກ້ວ ບໍ່ຢູ່ຊື່ໆໄດ້ ຮ່ວນແລ້ວຫວາ. ມີແນວຈະໄດ້ນຳເຈົ້າ. ມີຫຍັງລະບາດນີ້? ໂຟມ. ຮະ? ໂຟມ ໂຟມເຈົ້າ. ໂຟມ? ໂດຍ ຫ້ວຍ ກໍມີແນວ ຄຳວ່າມັນຊ່ອຍກັນໄດ້ກໍເອົາແຫຼະເນາະ ເຮັດຈັ່ງໃດລະ? ໂຟມໄປໝັກຊີ້ນໄວ້. ໂອ້ ໄດ້ ໄດ້ ໂອ້ຍເນາະ ຢ້ານຍັງເດີຫົວໜ້າເດີ ຍັງກ່ອນມື້ນີ້ເນາະ. ຍັງກ່ອນ ພຸ້ນໄປພຸ້ນ ຄົນຫຼາຍຊະພຸ້ນ. ໄປພຸ້ນ. ໄດ້ຄືກັນ ໄດ້ຄືກັນ ຄັນວ່າຊິເອົາກະ ເອົາແລ້ວ. ໄດ້ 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 ໂຟມນີ້ແຫຼະ ເອົາເລີຍ. ແຕ່ວ່ານ້ຳກ້ອນເນາະ ນ້ຳກ້ອນແບບບໍ່ມີ ບໍ່ເປັນຫຍັງບໍ່? ແຄ່ງັດ ຊື້ມາແລ້ວ. ເອີ ຊື້ມາໄດ້. ໂອ້ ດີ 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 ຊັ້ນ ໂອເຄ ໂອເຄ ເອົາໄປກ່ອນ ເອົາໄປກ່ອນ. ໂອເຄ ຕາມນັ້ນ ຕາມນັ້ນ ພີ່ນ້ອງເອີຍ. ພໍຊີ້ນມັນບໍ່ບູດບໍ່ເນົ່າເນາະ. ແມ່ນ ໄດ້ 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 ຈັດໄປ. ເອົາ ໂອເຄ ພໍ່ແມ່ພີ່ນ້ອງເອີຍ ກະຊິປະມານນີ້ແຫຼະ. ທາງບ່າວຈິດເອງກະຊິເອົາລົດໄປປະໄວ້ເຮືອນນ້ອງຈ້ອຍກ່ອນ ເພາະວ່າຕະກີ້ນະ ຈອດໄວ້ຢູ່ອັນນັ້ນ ພີ່ນ້ອງເອີຍ ຈອດໄວ້ຢູ່ຮົ່ມນ້ອງໝາຍເນາະ ຮົ່ມໝາກກົກໝາກບົກ ທາງຫົວເຮືອນນ້ອງໝາຍນະ. ກໍເລີຍວ່າມັນມີອັນນັ້ນຫຼາຍ ພີ່ນ້ອງເອີຍ ມີອັນນ່າ ເຂົາເຈົ້າກາງເຕັນ ລົດໄປບໍ່ໄດ້ ຕ້ອງຈອດໄວ້ເຮືອນນ້ອງຈ້ອຍເນາະ. ເອົາ ຄລິບນີ້ເດີພີ່ນ້ອງ ທາງບ່າວຈິດເອງກໍຜິດພາດປະການໃດ ກາບຂໍໂທດຂໍອະໄພນຳຫຼາຍໆ. ມື້ນີ້ວັນນີ້ຂໍຂອບຄຸນທາງແມ່ຫຼາຍໆເດີແມ່ເດີ ທີ່ໃຫ້ທາງລູກເອງເປັນສະພານບຸນໃຫ້. ສິ່ງທີ່ສຳຄັນ ຜິດພາດປະການໃດ ທາງລູກເອງກໍຂໍໂທດຂໍອະໄພນຳແມ່ຫຼາຍໆ. ມີຫຍັງກໍຕິເຕືອນລູກ ແລ້ວກໍບອກໃໝ່ເດີແມ່ເດີ ອັນໃດທີ່ວ່າບໍ່ຄັກບໍ່ແນ່. ແລ້ວກໍຂໍຂອບຄຸນຂອບຄຸນທັງແມ່ ແລ້ວກໍຄອບຄົວ ທີ່ຝາກເງິນຝາກຄຳມາ. ຂໍໃຫ້ແມ່ ແລ້ວກໍຄອບຄົວຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບທຸກປະການ. ຄິດເງິນຂໍໄດ້ເງິນ ຄິດຄຳຂໍໄດ້ຄຳເດີແມ່ເດີ. ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ພົ້ນທຸກພົ້ນຍາກຕະຫຼອດປີຕະຫຼອດໄປ. ລ່ຳລວຍ ລ່ຳລວຍຂຶ້ນກວ່າເກົ່າເນາະແມ່ເນາະ. FC ນຳ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ຢູ່ດີມີແຮງ ພີ່ນ້ອງເອີຍ. ໂດຍ.